ດີທ່ານຜູ້ຊົມທຸກໆທ່ານເນາະ, ຕອນນີ້ເຮົາກະເດີນທາງມາຈັງຫວັດຍະໂສທອນເນາະ, ມາກັບສະມາຊິກບໍລິສັດພາສໂກລາວຫຼາຍທ່ານເນາະ, ເຊິ່ງວ່າມື້ນີ້ກະມາທ່ອງທ່ຽວເນາະ ຢູ່ທີ່ແພເຄືອຂາດໃຫຍ່ເນາະ, ກະມາກັບຕົວແທນປຸ໋ຍພຸ້ນອີກຜູ້ໜຶ່ງເນາະ ທີ່ວ່າຫຼັງຈາກທີ່ເອົາປຸ໋ຍເຮົາໄປໃຊ້ແລ້ວ ກະຍັງແບບເກີດຄວາມປະທັບໃຈເນາະ ຈົນສາມາດສືບຕໍ່ເປັນທຸລະກິດໄດ້. ເຊິ່ງວ່າມື້ນີ້ເຮົາກະມາກັບຕົວແທນທ່ານໜຶ່ງເນາະ. ສະບາຍດີ ແນະນຳຊື່ແດ່ເນາະ. ສະບາຍດີເນາະ ສະບາຍດີ ຂ້າພະເຈົ້າຊື່ ນູໄຊ ພູສຸວັນເນາະ ເປັນຕົວແທນບໍລິສັດພາສໂກລາວເນາະ ທີ່ວ່າໃຊ້ປຸ໋ຍຂອງບໍລິສັດພາສໂກລາວປະຈຳເນາະ ກໍຄືປຸ໋ຍເກົ່າກະເສດນາໂນຫັ້ນ. ແລະ ມື້ນີ້ຂ້າພະເຈົ້າກໍໄດ້ມາທ່ອງທ່ຽວກັບບໍລິສັດເນາະ. ຂອບໃຈ. ຈາກເມື່ອກ່ອນເນາະ ຕາມທີ່ວ່າໃຊ້ປຸ໋ຍ ປົກກະຕິເຮົາກໍໃຊ້ປຸ໋ຍຢູ່ແລ້ວເນາະ, ຊື້ປຸ໋ຍໃນບໍລິສັດເຮົາໄປໃຊ້ກໍຍັງໄດ້ທ່ອງທ່ຽວນຳແມ່ນບໍ່? ແມ່ນໆ. ແລ້ວມີຄວາມພາກພູມໃຈ ແລະ ກໍດີໃຈແນວໃດເນາະ ທີ່ວ່າໄດ້ມາທ່ຽວມື້ນີ້? ຖືວ່າມີຄວາມດີໃຈຫຼາຍເນາະ ເພາະວ່າບໍ່ເຄີຍມາທ່ອງທ່ຽວຈັກເທື່ອເນາະ, ແຕ່ວ່າມື້ນີ້ກໍຄືຂ້າພະເຈົ້າກໍເປັນເທື່ອທຳອິດຫັ້ນແຫຼະເນາະ ທີ່ວ່າໄດ້ມາກັບບໍລິສັດພາສໂກລາວເນາະ ທີ່ວ່າໄດ້ມາທ່ອງທ່ຽວຫັ້ນເນາະ. ຖືວ່າຖ້າມີຄົນສົນໃຈຢາກໄດ້ປຸ໋ຍເຮົາໄປນຳໃຊ້ເນາະ ສາມາດຕິດຕໍ່ ຫຼືວ່າບ່ອນສາງປຸ໋ຍເຮົາຢູ່ໃສເນາະ ຝາກທາງທ່ານຜູ້ຊົມແດ່ເນາະ. ຖ້າຫາກວ່າເນາະ ແມ່ປະຊາຊົນເນາະ ທີ່ວ່າຢາກຕ້ອງການປຸ໋ຍເນາະ ກໍສາມາດຕິດຕໍ່ທາງບໍລິສັດເຮົາໄດ້ ກໍຄືສາງປຸ໋ຍຢູ່ບ້ານໂຊກອຳນວຍເນາະ ເມືອງປາກເຊ ແຂວງຈຳປາສັກຫັ້ນເນາະ ແລ້ວກໍຕິດຕໍ່ຫາຕົວແທນຢ່າງພວກຂ້າພະເຈົ້າກໍໄດ້ເນາະ. ຢູ່ບ້ານໃດເດເຈົ້າ? ຢູ່ບ້ານອຸປະຊາ ເມືອງປາກຊ່ອງ ແຂວງຈຳປາສັກ. ແລ້ວກໍຝາກໝາຍເລກໂທລະສັບແດ່ເນາະ. ໝາຍເລກໂທລະສັບເນາະ 020 ເນາະ 7650 1938. ໂອເຄ.